ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານລາຍການຄົ້ນຫາມາເລົ່າພວກເຮົາມາຢູ່ເມືອງຮຸນ. ເມືອງຮຸນນີ້ຖືວ່າເປັນເມືອງໜຶ່ງທີ່ມີຄວາມອຸດົມສົມບູນທາງດ້ານທຳມະຊາດ, ໂດຍສະເພາະເວົ້າເລື່ອງການປູກຝັງລ້ຽງສັດ. ດັ່ງນັ້ນ ທາງລາຍການພວກເຮົາຈຶ່ງຢາກມາສຳພາດທ່ານເຈົ້າເມືອງ ເພື່ອຈະມາຮູ້ເຖິງການພັດທະນາເສດຖະກິດສັງຄົມຢູ່ທາງເມືອງຮຸນນີ້ ແລະ ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ທ່ານນາງ ຄຳໝັ້ນ ແກ້ວບຸນຫວນ ເຈົ້າເມືອງເມືອງຮຸນ. ເຈົ້າ ສະບາຍດີທ່ານ. ສະບາຍດີ. ຂອບໃຈຫຼາຍໆທີ່ສະຫຼະເວລາໃຫ້ສຳພາດໃນລາຍການຄົ້ນຫາມາເລົ່າພວກເຮົາໃນມື້ນີ້. ຖືວ່າເປັນໂອກາດດີທີ່ໄດ້ມີໂອກາດໄດ້ເດີນທາງມາທາງເມືອງຮຸນນີ້. ດັ່ງນັ້ນ ເມື່ອເວົ້າເຖິງເມືອງຮຸນ ຖືວ່າຫຼາຍໆຄົນກໍຊິເຫັນວ່າເປັນເມືອງວິລະຊົນເນາະ, ມີການຈັດຕັ້ງຜັນຂະຫຍາຍ ໂດຍສະເພາະແມ່ນເວົ້າເລື່ອງແຜນພັດທະນາເສດຖະກິດສັງຄົມນີ້. ດັ່ງນັ້ນ ຢາກຮຽນຖາມທ່ານວ່າ ທາງເມືອງພວກເຮົາໄດ້ມີແຜນພັດທະນາເສດຖະກິດສັງຄົມ ໂດຍສະເພາະ 6 ເດືອນຜ່ານມານີ້ ວ່າມີອັນໃດແດ່ທີ່ມີທ່າແຮງ ແລ້ວກໍມີຄວາມພົ້ນເດັ່ນເຈົ້າ? ໃນນາມການນຳຂອງເມືອງເນາະ ກໍສຸດທີ່ມີຄວາມພາກພູມໃຈເນາະ ແລ້ວກໍຕາມຄຳຖາມເຈາະຈີ້ມຂອງທາງທີມງານເນາະ ກໍຖືວ່າເມືອງຮຸນພວກເຮົາເປັນເມືອງໜຶ່ງທີ່ຕັ້ງຢູ່ທິດຕາເວັນຕົກສຽງໃຕ້ຂອງແຂວງອຸດົມໄຊ ຫ່າງຈາກສຳນັກງານອົງການປົກຄອງຫັ້ນ 92 ກິໂລເນາະ ມີ 92 ບ້ານ ແລ້ວກໍມີພົນລະເມືອງປະມານ 87,583 ຄົນ. ເຈົ້າ. ເຈົ້າ ແລ້ວກະມີເນື້ອທີ່ປະມານ 2,778 ກິໂລຕາແມັດເນາະ ເປັນເມືອງທີ່ມີເຂດພູດອຍກວມ 80 ເປີເຊັນເນາະ. ອາຊີບຂອງພໍ່ແມ່ປະຊາຊົນສ່ວນຫຼາຍກະແມ່ນອາຊີບເຮັດການກະສິກຳເນາະ ເພາະວ່າທ່າແຮງຂອງເມືອງຮຸນພວກເຮົາຫັ້ນເປັນເມືອງ ແຜນພັດທະນາເສດຖະກິດສັງຄົມ ມັນຖືເປັນເມືອງທີ່ຜະລິດທາງດ້ານກະສິກຳເປັນສິນຄ້າເປັນຫຼັກເນາະ. ກະສິກຳເປັນຫຼັກນີ້ແມ່ນພວກເຮົາໄດ້ມີການຊຸກຍູ້ສົ່ງເສີມປູກອັນໃດແດ່ທ່ານ? ເຈົ້າ ພວກເຮົາກໍໄດ້ວາງແຜນຢູ່ໃນແຜນພັດທະນາເສດຖະກິດ ແລ້ວກໍຊີ້ນຳທາງຂະແໜງກ່ຽວຂ້ອງ ອີງໃສ່ຈຸດພິເສດເງື່ອນໄຂເນາະ ທາງດ້ານພູມສັນຖານ ທາງດ້ານທີ່ຕັ້ງ ມີເງື່ອນໄຂອຸດົມສົມບູນທາງດ້ານທຳມະຊາດ ແລະ ພວກເຮົາກະເໝາະແກ່ການປູກຝັງເນາະ ເປັນຕົ້ນກະແມ່ນການຜະລິດເຂົ້າ ແລ້ວກະຜະລິດສາລີ ຜະລິດພືດລົ້ມລຸກເນາະ ພືດລະດູແລ້ງ ແລ້ວກະຜະລິດມັນຕົ້ນເນາະ. ເຊິ່ງທ່າແຮງຂອງພວກເຮົາປັດຈຸບັນກະແນວໂນ້ມວ່າຈະຕິດພັນກັບການບໍລິການ ການປຸງແຕ່ງເນາະ ການຜະລິດກະສິກຳ ສົ່ງເສີມການຜະລິດກະສິກຳ ແລ້ວກໍຕິດພັນກັບການບໍລິການປຸງແຕ່ງກັບທີ່ ຄືປູກສາລີ ປູກມັນຕົ້ນຈັ່ງຊີ້ນະ ເຮົາໄດ້ມີຕະຫຼາດຮອງຮັບຢູ່ພາຍໃນບໍ່ ຫຼືວ່າສົ່ງອອກໄປຂາຍຕ່າງປະເທດ? ເຈົ້າ ຜ່ານມານີ້ຖືວ່າການປູກສາລີເນາະ ຖືວ່າຈະເວົ້າເລື່ອງບັນຫາສາລີກ່ອນເນາະ ເພາະວ່າມັນຕົ້ນກໍແມ່ນໜໍ່ແໜງທີ່ພວກເຮົາຫາກໍເລີ່ມຈັດຕັ້ງປະຕິບັດເນາະ. ຖືວ່າຕະຫຼາດກໍມີທັງພາຍໃນ ແລ້ວກະສົ່ງອອກໄປຕ່າງປະເທດ ໂດຍສະເພາະກໍແມ່ນ ສປ ຈີນ. ເຈົ້າ ສ່ວນໃຫຍ່ແລ້ວປະຊາຊົນເຂົາເຈົ້າແມ່ນ ເຂົາເອີ້ນວ່າຕັດສິນໃຈປູກເອງບໍ່ ຫຼືວ່າທາງພາກເມືອງພວກເຮົານີ້ ເຈົ້າ ກະສິກຳເມືອງລົງໄປຊຸກຍູ້ສົ່ງເສີມເຂົາເຈົ້າ? ອັນຜ່ານມານີ້ຖືວ່າແມ່ນຄວາມຕື່ນຕົວເນາະ ຂອງພໍ່ແມ່ປະຊາຊົນ ເພາະເຂົາເຈົ້າກໍມີການດຳເນີນ ມີການປູກ ແລ້ວກໍມີການໄລ່ລຽງເນາະ ວ່າພືດຊະນິດໃດທີ່ມາຜະລິດແລ້ວສາມາດກາຍເປັນສິນຄ້າເນາະ. ຖືວ່າສາລີນີ້ແມ່ນຄວາມຕື່ນຕົວ ຄວາມຫ້າວຫັນ ຄວາມຢາກເຮັດຢາກປູກຂອງພໍ່ແມ່ປະຊາຊົນເອງ. ຄວາມດຸໝັ່ນຂອງເຂົາເຈົ້າ. ເຈົ້າ ອີງໃສ່ຄວາມດຸໝັ່ນຂອງເຂົາເຈົ້າ ເປັນທາງເລືອກຂອງເຂົາເຈົ້າເອງ. ເຈົ້າ ເຈົ້າ ທີນີ້ພວກເຮົາກໍເຫັນວ່າເປັນທ່າແຮງຂອງເມືອງທີ່ມີການ ເຂົາເອີ້ນວ່າປະຊາຊົນກໍມີສ່ວນຮ່ວມໃນການປູກ ແລ້ວກໍມີ ເຈົ້າ ເຂົາເອີ້ນວ່າມີມູນເຊື້ອໃນການປູກ ເຈົ້າ ທີ່ຜ່ານມາແລ້ວ. ດັ່ງນັ້ນ ເມື່ອເວົ້າເຖິງກະສິກຳທີ່ພວກເຮົາເປັນທ່າແຮງແບບນີ້ແລ້ວ ທາງເມືອງພວກເຮົາຄວນຈະມີການຊຸກຍູ້ສົ່ງເສີມເຂົາເຈົ້າຕື່ມອີກບໍ່ ເພື່ອວ່າຈະເຮັດໃຫ້ມັນມີສະມັດຕະພາບຂອງການປູກນີ້ສູງຂຶ້ນ ຫຼືວ່າມີຕະຫຼາດຮອງຮັບເຂົາເຈົ້າຈັ່ງໃດຕື່ມອີກ? ເຈົ້າ ອັນນີ້ກໍທາງເບື້ອງອົງການປົກຄອງເມືອງ ໂດຍສະເພາະທາງຂະແໜງກ່ຽວຂ້ອງ ກໍໄດ້ມີແຜນເນາະ ລົງຊຸກຍູ້ ຕິດຕາມ ແລ້ວກໍແນະນຳເນາະ ເປັນຕົ້ນກໍແມ່ນທາງດ້ານເຕັກນິກວິຊາການເນາະ ເພື່ອໃຫ້ເຂົາເຈົ້າປູກໃຫ້ໄດ້ຮັບຜົນຜະລິດທີ່ສູງຫັ້ນແຫຼະ. ແລ້ວກະເຊິ່ງປັດຈຸບັນນີ້ພວກເຮົາກະນອກຈາກສາລີ, ນອກຈາກຖົ່ວເຫຼືອງ, ພືດລົ້ມລຸກລະດູແລ້ງ ແລ້ວພວກເຮົາກະສຸມໃສ່ຊຸກຍູ້ສົ່ງເສີມປະຊາຊົນປູກມັນຕົ້ນເນາະ ເພື່ອຮອງຮັບ ເພາະວ່າມີແຜນຈະກໍ່ສ້າງເປັນໂຮງງານປຸງແຕ່ງຢູ່ກັບທີ່ ເພື່ອເຮັດແນວໃດໃຫ້ຜົນຜະລິດຂອງປະຊາຊົນຜະລິດແລ້ວ ແລະ ມີການຕະຫຼາດທີ່ໝັ້ນຄົງ. ເຈົ້າ ໂຕນີ້ເປັນສິ່ງທີ່ປະຊາຊົນ ຫຼືວ່າຊາວສວນເຂົາເຈົ້າມີຄວາມເປັນຫ່ວງຫຼາຍ ເຈົ້າ ເພາະວ່າຜະລິດອອກມາຫຼາຍແລ້ວ ຢ້ານແທ້ໆແມ່ນບໍ່ມີຕະຫຼາດຮອງຮັບນະ ເຈົ້າ ນີ້ເນາະ ສຳລັບທາງຄວາມຄິດຂອງປະຊາຊົນ. ເຈົ້າ ແມ່ນ ພ້ອມດຽວກັນນີ້ ວຽກງານວັດທະນະທຳສັງຄົມນີ້ທ່ານ ເພາະວ່າກໍເປັນອີກເມືອງໜຶ່ງທີ່ຊຸກຍູ້ສົ່ງເສີມ ໂດຍສະເພາະແມ່ນການໂຮມບ້ານນ້ອຍໃຫ້ເປັນບ້ານໃຫຍ່ ຫຼືວ່າມີສີສັນ ຂອງຊຸມຊົນຕ່າງໆ? ເຈົ້າ, ສຳລັບວຽກທາງດ້ານສັງຄົມເນາະ ວັດທະນະທຳນີ້ ພວກເຮົາກະມີແຜນແນ່ນອນໃນແຜນພັດທະນາເສດຖະກິດເນາະ ແລ້ວກະມີໃນແຜນນຳພາຊີ້ນຳຂອງຄະນະພັກອົງການປົກຄອງເມືອງພວກເຮົາ ວ່າເຮັດແນວໃດ. ອັນນີ້ເປັນວຽກງານໜຶ່ງທີ່ໄປກ່ອນ ເປັນດ້ານໜ້າຂອງການທີ່ຈະນຳພາປະຊາຊົນຫຼຸດພົ້ນຈາກຄວາມທຸກຍາກເນາະ. ພວກເຮົາກໍມີແຜນຈັດສັນບັນດາບ້ານເນາະ ຈາກບ້ານນ້ອຍໃຫ້ມາເຂົ້າສູ່ເປັນບ້ານໃຫຍ່ເນາະ. ແລ້ວກະຜ່ານມາພວກເຮົາມີຈຸດສຸມຢູ່ສອງຈຸດສຸມ, ຈຸດສຸມນາຊຽງດີ ແລ້ວກະຈຸດສຸມສີບຸນເຮືອງ. ເຈົ້າ. ຈະເປັນການເຕົ້າໂຮມເນາະ ບັນດາບ້ານເຂົ້າກັນຫຼາຍຈຸດ, ແຕ່ວ່າປັດຈຸບັນນີ້ພວກເຮົາກະມີແຜນຖືວ່າຈະສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນສີສັນຊົນນະບົດ ກໍຄືບ້ານສີບຸນເຮືອງ. ເຈົ້າ. ເຈົ້າ. ໂຕນີ້ຖືວ່າເຫັນໄດ້ຢ່າງປະຈັກຕາ ຄື ເຈົ້າ ພວກເຮົາກໍໄດ້ມີການເກັບພາບບັນຍາກາດມາໃຫ້ເບິ່ງນຳກັນວ່າ ມີສີສັນແທ້ໆ ສຳລັບຊຸມຊົນຢູ່ສີບຸນເຮືອງຫັ້ນ. ເຈົ້າ. ພ້ອມດຽວກັນນີ້ ເມື່ອເວົ້າເຖິງວຽກງານທີ່ຈະຕ້ອງໄດ້ມີການປະຕິບັດໃນຕໍ່ໜ້ານີ້ເດທ່ານ, ເພາະວ່າເຮົາມີຈຸດສຸມແລ້ວ ແຕ່ວ່າຈຸດສຸມນີ້ຈະຕ້ອງປະຕິບັດໃນອີກ 6 ເດືອນທ້າຍປີນີ້ ເປັນຈັ່ງໃດແດ່? ເຈົ້າ. ກະວຽກງານຈຸດສຸມແຕ່ນີ້ຫາ 6 ເດືອນທ້າຍປີຫັ້ນເນາະ ຖືວ່າພໍດີມາຮອດໄລຍະນີ້ກໍເປັນໄລຍະສະຫຼຸບຕີລາຄາເນາະ ຖອດຖອນບົດຮຽນ ປະເມີນຜົນວຽກງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດ 6 ເດືອນເນາະ. ແລ້ວພວກເຮົາກໍເຫັນຫຼາຍດ້ານກໍມີຈຸດທີ່ພົ້ນເດັ່ນທີ່ຄວນສົ່ງເສີມ. ເຈົ້າ. ກໍຫຼາຍດ້ານກໍຍັງອີງໃສ່ຕົວເລກຄາດໝາຍກໍບໍ່ທັນໄດ້ເທົ່າທີ່ຄວນເນາະ ຖ້າທຽບໃສ່ແຜນການກາງປີ. ພວກເຮົາກໍມີແຜນຈະສຸມໃສ່ ຊຸກຍູ້ບັນດາຂະແໜງການທີ່ມີສ່ວນຈັດຕັ້ງປະຕິບັດແຜນພັດທະນາເສດຖະກິດພາຍໃນເມືອງຂອງພວກເຮົາ ແຕ່ນີ້ຫາ 6 ເດືອນທ້າຍປີ ກໍຄືໝົດປີ 2024 ໃຫ້ມັນບັນລຸຕາມຄາດໝາຍແຜນການ, ບໍ່ວ່າຈະເປັນວຽກທາງດ້ານການພັດທະນາເສດຖະກິດສັງຄົມ, ວຽກວັດທະນະທຳສັງຄົມເນາະ, ກໍຄືວຽກງານອື່ນໆ ເພື່ອສ້າງຂະບວນການຮອບດ້ານ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງຫັ້ນແຫຼະ. ເປັນຕົ້ນ ພວກເຮົາຈະສຸມໃສ່ເອົາວຽກງານທາງດ້ານວັດທະນະທຳສັງຄົມ ກໍຄືປັດຈຸບັນນີ້ກຳລັງສ້າງຂະບວນການຮອບດ້ານ ເພື່ອກະກຽມປະກາດເປັນເມືອງທີ່ພົ້ນຈາກການຖ່າຍຊະຊາຍຫັ້ນນະ. ວຽກງານທາງດ້ານສາທາລະນະສຸກເນາະ ກໍຄາດວ່າຈະໃຫ້ສຳເລັດ ໃຫ້ໄດ້ປະກາດພິທີດັ່ງກ່າວຢູ່ໃນປາຍເດືອນ 9 ນີ້ເນາະ. ເຈົ້າ. ແລະ ຕິດພັນກັບຕົວນັ້ນ ຂະບວນການກໍຄືຊິກະກຽມປະກາດບ້ານສີບຸນເຮືອງ ສ້າງທຸກຂະບວນການຢ່າງຮອບດ້ານຫັ້ນແຫຼະ ຈະບໍ່ໃຫ້ໄດ້ ໃຫ້ມັນໄດ້ປະກາດບໍ່ໃຫ້ກາຍຢູ່ໃນເດືອນຕຸລາ 2024 ນີ້ເນາະ. ເຈົ້າ. ແລ້ວກໍວຽກງານອື່ນໆເນາະ ແຕ່ວ່າພວກເຮົາກໍຈະສຸມໃສ່ຊີ້ນຳບັນດາຂະແໜງການຫັ້ນ ເປັນເຈົ້າການໃນການກວດກາຕີລາຄາບັນດາຕົວເລກຄາດໝາຍຂອງຂະແໜງການຕົນ ວ່າອັນໃດທີ່ວ່າມັນໃກ້ເຖິງຈຸດໝາຍ, ອັນໃດມັນຍັງ ກໍໃຫ້ເປັນການເພີ່ມທະວີ. ຖືເອົາວຽກງານຂະບວນການຈັດຕັ້ງປະຕິບັດວຽກງານວິຊາສະເພາະນີ້ ຖືວ່າເປັນຂະບວນການຢ່າງແຂງແຮງ ເພື່ອຕ້ອນຮັບກອງປະຊຸມສຳຄັນ. ເຈົ້າ. ພວກເຮົາຫວນຄືນໜ້ອຍໜຶ່ງ ສຳລັບບ້ານສີບຸນເຮືອງ ທີ່ວ່າເປັນບ້ານໜຶ່ງທີ່ທາງເມືອງພວກເຮົາມີຄວາມພະຍາຍາມຜັກດັນ ເຈົ້າ ຊຸກຍູ້ໃຫ້ເປັນຕົວເມືອງນ້ອຍທີ່ມີສີສັນຫັ້ນ. ດັ່ງນັ້ນ ອັນນີ້ຖືວ່າເຫັນໄດ້ຢ່າງປະຈັກຕາແລ້ວວ່າທາງເມືອງເຮົາມີຄວາມເອົາໃຈໃສ່ແນວໃດແດ່. ຢາກໃຫ້ທ່ານຕີລາຄາກ່ຽວກັບບ້ານສີບຸນເຮືອງນີ້ເຈົ້າ. ເຈົ້າ. ສຳລັບບ້ານສີບຸນເຮືອງນີ້ກໍຖືວ່າມີເງື່ອນໄຂ ມີຄວາມຫວັງຫຼາຍສະໄໝເນາະ ຂອງກອງປະຊຸມຂອງອົງຄະນະພັກ ຂອງການຊີ້ນຳນຳພາທີ່ຍົກເບື້ອງຕົ້ນໄດ້ສ້າງບ້ານດັ່ງກ່າວເປັນບ້ານສາມສ້າງເນາະ. ກໍຈາກນັ້ນມາກໍໄດ້ພັດທະນາຕໍ່ ແລ້ວກໍເຫັນເປົ້າໝາຍ ເຫັນຈຸດການທີ່ຈະຂະຫຍາຍຕົວຂອງເຂດຊຸມຊົນດັ່ງກ່າວ ເອົາທາງພາກລັດ ກໍຄືອົງການປົກຄອງເມືອງພວກເຮົາ ຈຶ່ງໄດ້ພ້ອມກັນຄົ້ນຄວ້າຕັດສິນໃຈຢູ່ໃນສະໄໝນີ້ວ່າຊັ້ນຊະ ເຮັດໃຫ້ມັນເກີດເນາະ. ແລ້ວມາຮອດປັດຈຸບັນນີ້ ພວກເຮົາຖືວ່າສຳເລັດການເປີດບ້ານແຂ່ງຂັນຍ້ອງຍໍ ຂະບວນການແຂ່ງຂັນຍ້ອງຍໍຮັກຊາດ ເພື່ອໃຫ້ຂະແໜງການແຕ່ລະຂະແໜງການເຂົ້າມີສ່ວນຮ່ວມໃນການຜັກດັນຊຸກຍູ້ວຽກງານຮອບດ້ານໃນຂົງເຂດຈຸດສຸມດັ່ງກ່າວເນາະ ເພື່ອໃຫ້ສາມາດຮອງຮັບຕາມມາດຖານເງື່ອນໄຂປະກາດເປັນຕົວເມືອງນ້ອຍຕາມສີສັນຊົນນະບົດກັນໄດ້. ເຈົ້າ. ອັນນີ້ຖືວ່າເປັນທິດທາງຂອງເມືອງ. ເຈົ້າ. ແລ້ວສຳຄັນທີ່ສຸດກໍແມ່ນປະຊາຊົນເອງກໍຕ້ອງໄດ້ມີສ່ວນຮ່ວມນຳກັນ. ເຈົ້າ. ແມ່ນ. ທີ່ຈະກ້າວໄປສູ່ ຫຼືວ່າຊຸກຍູ້ກັນຈົນໄປຮອດການທີ່ໄດ້ຮັບເປັນການປະກາດດັ່ງກ່າວຫັ້ນເນາະ. ເຈົ້າ. ແລະ ເມື່ອເວົ້າເຖິງວຽກງານການກະກຽມກອງປະຊຸມສຳຄັນນີ້ ທາງເມືອງພວກເຮົາໄດ້ມີການກະກຽມຄືແນວໃດແດ່ແລ້ວ ເພື່ອວ່າຈະໃຫ້ມີຄວາມພ້ອມເຂົ້າໄປສູ່ການກະກຽມໃນກອງປະຊຸມໃຫຍ່? ເຈົ້າ. ເຈົ້າ. ກະສຳລັບວຽກງານກະກຽມກອງປະຊຸມໃຫຍ່ສຳຄັນ ໂດຍສະເພາະແມ່ນການກະກຽມກອງປະຊຸມຄັ້ງທີ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງພວກເຮົາ ຖືວ່າພາຍຫຼັງທີ່ພວກເຮົາໄດ້ໄປຮ່ວມຈັດຕັ້ງເຊື່ອມຊຶມບັນດານິຕິກຳກ່ຽວກັບກອງປະຊຸມສາມຂັ້ນຢູ່ຂັ້ນແຂວງ, ພວກເຮົາກໍໄດ້ມາຈັດຕັ້ງກອງປະຊຸມເຊື່ອມຊຶມໃຫ້ແກ່ຄະນະບໍລິຫານພັກເມືອງເນາະ, ບັນດາເລຂາຄະນະພັກບ້ານ, ກຸ່ມບ້ານ ແລ້ວກໍບັນດາການນຳຂັ້ນເມືອງພວກເຮົາຢູ່ຂັ້ນແຂວງ ຢູ່ໃນທ້າຍເດືອນ 12 2023. ຈາກນັ້ນມາພວກເຮົາກໍໄດ້ອອກມະຕິແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ແລ້ວກໍໄດ້ສ້າງແຜນດຳເນີນງານຢ່າງລະອຽດເນາະ ເພື່ອຈັດຕັ້ງປະຕິບັດ, ໂດຍສະເພາະກໍແມ່ນເລີ່ມຕົ້ນຈາກການປັບປຸງໜ່ວຍພັກຮາກຖານຂັ້ນບ້ານເນາະ ກໍໜ່ວຍພັກສຳນັກງານອ້ອມຂ້າງ ແລະ ເຊິ່ງມາຮອດປັດຈຸບັນ ຜົນສຳເລັດຂອງການຈັດຕັ້ງປະຕິບັດວຽກງານດັ່ງກ່າວຫັ້ນ ພວກເຮົາກໍໄດ້ສຳເລັດໃນການປັບປຸງເນາະ ຖືວ່າທົ່ວເມືອງ ເງື່ອນໄຂຂອງວຽກພັກພວກເຮົາຖືວ່າມີ 209 ໜ່ວຍຮາກຖານເນາະ ແລະ ມາຮອດປັດຈຸບັນ ສຳລັບໜ່ວຍພັກຮາກຖານບ້ານນີ້ສຳເລັດ 100 ເປີເຊັນ. ສຳລັບຄະນະພັກຮາກຖານກຸ່ມບ້ານນີ້ຖືວ່າສຳເລັດຫົກ ຍັງສອງ ແລະ ຄະນະພັກຮາກຖານສຳນັກງານອົງການຫັ້ນຍັງສອງ ກຳລັງນີ້. ສຳລັບໜ່ວຍພັກອ້ອມຂ້າງເມືອງ ຫ້ອງການສຳນັກງານອົງການ ຖືວ່າຍັງ ກໍສຳເລັດເປັນສ່ວນຫຼາຍ ຖືວ່າຍັງຄ້າງແຕ່ 14 ໜ່ວຍພັກ. ເຈົ້າ. ແຕ່ກ່ອນຈະມີຜົນສຳເລັດທີ່ທ່ານໄດ້ກ່າວມາຂ້າງເທິງນີ້ ກໍບໍ່ແມ່ນພຽງແຕ່ທາງຄະນະພັກຝ່າຍດຽວທີ່ຈັດຕັ້ງປະຕິບັດວຽກງານນີ້ ກໍຕ້ອງແມ່ນສະມາຊິກພັກທຸກສະຫາຍ ທີ່ຢູ່ບ້ານ ທີ່ຢູ່ເມືອງ ທີ່ເປັນແຕ່ລະໜ່ວຍຫັ້ນ ພ້ອມກັນໃນການເຮັດແນວໃດໃຫ້ວຽກງານຂອງກອງປະຊຸມສຳຄັນນີ້ລຸລ່ວງໄປດ້ວຍດີ. ເຈົ້າ. ແລະ ທີ່ສຳຄັນທີ່ສຸດ ທາງລາຍການພວກເຮົາກໍໄດ້ຮັບຂໍ້ມູນມາວ່າ ທ່ານເຈົ້າເມືອງນີ້ເປັນທ່ານເຈົ້າເມືອງຜູ້ຍິງທຳອິດຂອງເມືອງຮຸນນະ. ດັ່ງນັ້ນ ທາງລາຍການພວກເຮົາດີໃຈທີ່ສຸດທີ່ໄດ້ມີໂອກາດສຳພາດ ແລະ ກໍເນື່ອງໃນໂອກາດວັນທີ 20 ເດືອນກໍລະກົດທີ່ຈະມາເຖິງນີ້ເປັນວັນແມ່ຍິງລາວ. ດັ່ງນັ້ນກໍຢາກຮຽນຖາມທ່ານວ່າ ທ່ານມີຄວາມຮູ້ສຶກແນວໃດທີ່ໄດ້ມາເປັນເຈົ້າເມືອງຢູ່ທາງເມືອງຮຸນນີ້ ພາຍໃຕ້ການຊີ້ນຳນຳພາຂອງທ່ານເຈົ້າເມືອງນີ້ ຈະມີວິໄສທັດແນວໃດໃນການພັດທະນາເມືອງນີ້ໃຫ້ມີຄວາມຈະເລີນຮຸ່ງເຮືອງໃນອະນາຄົດ? ເຈົ້າ. ກໍສະແດງຄວາມຂອບໃຈເນາະ ຕໍ່ຄຳແລກປ່ຽນ ແລະ ກໍຄືຄຳຖາມ. ສຳລັບໃນນາມສ່ວນຕົວ ຂ້າພະເຈົ້າເອງກະເປັນລູກໃນບ້ານຫຼານໃນເຮືອນຂອງເມືອງຮຸນເນາະ ເຈົ້າ ພໍ່ແມ່ເປັນຖິ່ນກຳເນີດ, ແຕ່ກໍອີງໃສ່ການມອບໝາຍໜ້າທີ່ຂອງພັກຂອງລັດເນາະ ຖືວ່າພວກເຮົາໄດ້ຈັດຕັ້ງປະຕິບັດລົງຕຳແໜ່ງເປັນເຈົ້າເມືອງ, ຖືວ່າຂ້າພະເຈົ້າກໍມີຄວາມພາກພູມໃຈ ທີ່ກ່ອນອື່ນໝົດກໍຮູ້ສຶກວ່າທາງການນຳພັກລັດຂັ້ນເທິງເນາະ ເພິ່ນມີຄວາມເຊື່ອໝັ້ນໃນການທີ່ຈະມານຳພາຊີ້ນຳເມືອງຮຸນພວກເຮົາໃຫ້ມີການຈັດຕັ້ງປະຕິບັດເນາະ ໜ້າທີ່ການເມືອງກໍຄືການພັດທະນາໃຫ້ມັນສົມຄູ່ຕາມການມອບໝາຍຄວາມຮັບຜິດຊອບເນາະ. ສຳລັບຈຸດປະສົງ ແນວໂນ້ມ ຫຼື ວິໄສທັດຂອງຕົນເອງ ກໍຄິດວ່າຈະສືບຕໍ່ເນາະ ນຳເອົາບັນດາມະຕິຄຳສັ່ງ ກໍຄືແນວທາງທີ່ອົງຄະນະພັກແຕ່ລະສະໄໝເນາະ ທີ່ເພິ່ນໄດ້ຈັດວາງກ່ອນມາເຮົານີ້ ມາຈັດຕັ້ງປະຕິບັດຜັນຂະຫຍາຍ ແລ້ວກະຖອດຖອນບົດຮຽນເບິ່ງ ອັນໃດເປັນບົດຮຽນທີ່ຄວນສົ່ງເສີມເນາະ ພວກເຮົາກໍນຳເອົາຈຸດດັ່ງກ່າວເປັນຈຸດເລີ່ມ ແລ້ວກະພ້ອມກັນເອກະພາບວາງວິໄສທັດໃນການພັດທະນາ ໃນການນຳພາວຽກງານຮອບດ້ານໃນເມືອງຮຸນ ໃຫ້ສົມເນາະ ເປັນເມືອງວິລະຊົນວ່າຊັ້ນຊະ. ຖືວ່າແນວໂນ້ມຄາດໝາຍຂອງພວກເຮົາແຕ່ນີ້ຫາທາງໜ້າ ໃນພາກແຜນພັດທະນາເສດຖະກິດຂ້າງໜ້າ ຄິດວ່າເຮັດແນວໃດເຮັດໃຫ້ເມືອງຮຸນ ເມືອງວິລະຊົນພວກເຮົາເປັນເມືອງທີ່ໄດ້ຮັບການພັດທະນາຢ່າງແຂງແຮງ ໂດຍຖືເອົາການຜະລິດກະສິກຳຕິດພັນກັບການບໍລິການປຸງແຕ່ງ ແລ້ວກະຕິດພັນກັບການບໍລິການການທ່ອງທ່ຽວທາງດ້ານທຳມະຊາດ ແລະ ປະຫວັດສາດເນາະ. ອັນນີ້ກໍຖືວ່າຕ້ອງຄວບຄູ່ກັນໄປ ບໍ່ສະເພາະທ່ານເຈົ້າເມືອງຜູ້ດຽວທີ່ເຮັດວຽກດັ່ງກ່າວນີ້ ວິໄສທັດກໍມີແລ້ວ ວາງອອກມາແລ້ວ ແຕ່ວ່າບັນດາຂະແໜງການທີ່ກ່ຽວຂ້ອງກໍຕ້ອງໄດ້ຮ່ວມໄມ້ຮ່ວມມືກັນຫຼາຍຂຶ້ນກວ່າເກົ່າ. ເຈົ້າ. ໃນໂອກາດດັ່ງກ່າວນີ້ ຂໍໃຫ້ທ່ານອວຍພອນເຖິງບັນດາແມ່ຍິງທີ່ເຮັດວຽກທັງເມືອງຮຸນກໍດີ ຫຼືວ່າທັງທົ່ວແຂວງອຸດົມໄຊກໍຍັງເປັນການດີ. ເຈົ້າ. ເຈົ້າ. ກະເນື່ອງໃນໂອກາດເນາະ ເດືອນນີ້ກໍແມ່ນເດືອນກໍລະກົດເນາະ ເດືອນສະເພາະເນາະ ສຳລັບເອື້ອຍນ້ອງແມ່ຍິງລາວເຮົາເນາະ. ເຈົ້າ. ຄັນຊິວ່າກໍວັນສ້າງຕັ້ງ ວັນທີ 20 ກໍລະກົດ ວັນສ້າງຕັ້ງສະຫະພັນແມ່ຍິງລາວເນາະ. ຂ້າພະເຈົ້າກໍໃນນາມສ່ວນຕົວ ຖືວ່າເປັນແມ່ຍິງລາວຄົນໜຶ່ງເນາະ ກໍມີຄວາມຮູ້ສຶກດີໃຈເນາະ ທີ່ວ່າວັນຄົບຮອບວັນກຳເນີດ ວັນສ້າງຕັ້ງອົງການຈັດຕັ້ງແມ່ຍິງລາວດັ່ງກ່າວ ທີ່ຈະໝູນວຽນບັນຈົບຄົບຮອບມາອີກວາລະໜຶ່ງ. ເນື່ອງໃນໂອກາດນີ້ກໍຂໍອວຍພອນໄຊເນາະ ຖືວ່າໃຫ້ບັນດາການນຳພັກລັດ ເພດຍິງເນາະ ທຸກທ່ານ ໃນຂອບເຂດທົ່ວປະເທດ ເວົ້າລວມກະພາຍໃນແຂວງອຸດົມໄຊ ເວົ້າສະເພາະເຈາະຈົງກະແມ່ນບັນດາເອື້ອຍອ້າຍນ້ອງເນາະ ແມ່ຍິງທີ່ກຳລັງຈັດຕັ້ງປະຕິບັດໜ້າທີ່ໃນກົງຈັກການຈັດຕັ້ງລັດກໍດີເນາະ ຫຼືເປັນເຮັດທຸລະກິດກໍຕາມເນາະ ກໍຖືໃຫ້ເອື້ອຍນ້ອງທຸກຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມຜາສຸກ, ມີຄວາມຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ທີ່ໄດ້ຮັບຈາກການມອບໝາຍຈາກຂັ້ນເທິງໃຫ້ມີຜົນສຳເລັດຢ່າງສູງສົ່ງ, ພ້ອມກັນນຳເອົາຜົນງານດັ່ງກ່າວນັ້ນໄປເອກອ້າງຢູ່ໃນເວທີເນາະ ວັນສະເຫຼີມສະຫຼອງວັນທີ 20 ກໍລະກົດທີ່ຈະມາເຖິງນີ້ເນາະ. ເຈົ້າ ຕ້ອງຂໍຂອບໃຈທ່ານເຈົ້າເມືອງຫຼາຍໆ ທີ່ມາໃຫ້ສຳພາດທາງລາຍການພວກເຮົາ ຖືວ່າໄດ້ຮັບຂໍ້ມູນສົມບູນພໍສົມຄວນໃນທາງເມືອງຮຸນ ໂດຍສະເພາະແມ່ນເລື່ອງການພັດທະນາເສດຖະກິດສັງຄົມ ແລະ ກະຈຸດສຸມໃນຕໍ່ໜ້າ. ຂອບໃຈທ່ານຫຼາຍໆ. ຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ການໂອ້ລົມແມ່ນສິ້ນສຸດພຽງເທົ່ານີ້, ແຕ່ວ່າພວກເຮົາຈະມີການສຳພາດຕື່ມອີກ, ຈະລົງເລິກຂະແໜງການໃດຢູ່ທາງເມືອງຮຸນ, ຕິດຕາມຊົມໃນລາຍການຄົ້ນຫາມາເລົ່າ. ເວລາເຮົາໄດ້ໝົດແລ້ວ, ຂ້າພະເຈົ້າພ້ອມກັບທ່ານເຈົ້າເມືອງ ລາທ່ານຜູ້ຊົມໄປກ່ອນ. ສະບາຍດີ.